ຈົ້າເປັນຄົນໜຶ່ງບໍ່ທີ່ກຳລັງຄິດວ່າຕົວເອງບໍ່ມີຄວາມສາມາດ, ບໍ່ໝັ້ນໃຈໃນຕົວເອງເນາະ, ຄິດວ່າຕົວເອງບໍ່ສວຍ, ຕົວເອງບໍ່ງາມ, ບໍ່ວ່າໜ້າຜົມກໍລວມເຖິງໜ້າຜົມ, ຮູບຮ່າງ, ລວມເຖິງຕາ, ປາກ, ສີຜິວທັງໝົດເລີຍ, ທັງຕົວເຮົາເລີຍ. ເຮົາເຄີຍຄິດວ່າຕົວເອງນີ້ໄຮ້ສາລະ, ບໍ່ໄດ້ງາມເໝືອນຄົນອື່ນ, ບໍ່ໄດ້ເພີເຟັກເໝືອນຄົນອື່ນເນາະ. ມື້ນີ້ກັນດາກໍມີເຄັດລັບດີໆມາບອກໃຫ້ທຸກຄົນ, ໃຫ້ສາວໆທຸກຄົນເນາະ, ໃຫ້ທຸກຄົນ, ເພື່ອວ່າທຸກຄົນຈະມີກຳລັງໃຈ ແລະ ມີຄວາມໝັ້ນໃຈໃນຕົວເອງເນາະ. ກັນດາໄດ້ໄປຕິດຕາມ The Face Thailand ເນາະ ທີ່ມີຊີຊັນ 3 ນີ້ ໂອ້ຍ ຈະບອກວ່າຄົນນີ້ນະ ກໍໃຜເຫັນກໍຕົກໃຈແຫຼະ ເພາະວ່າບາງຄົນສ່ວນຫຼາຍເນາະ ຄິດວ່າຄົນທີ່ຈະໄດ້ເປັນນາງງາມ ໄດ້ເປັນ The Face ໄດ້ເປັນຄົນທີ່ເປັນດາລາ ດາລາບາງຄົນເນາະ ທີ່ເຮົາເຫັນ ມັນບໍ່ໄດ້ງາມເພີເຟັກເທົ່າໃດ ແຕ່ເຂົາສາມາດເປັນດາລາໄດ້ ມັນກໍມາຈາກເຄັດລັບນີ້ເລີຍ ມັນມາຈາກຄວາມສາມາດ ແລະ ຄວາມເຊື່ອໝັ້ນໃນຕົວເອງ ແລະ ຄວາມໝັ້ນໃຈໃນຕົວເອງເນາະ. ເພາະຄົນຄົນນັ້ນເນາະ ຄົນທີ່ຈະເປັນ The Face Thailand ຊີຊັນ 3 ນີ້ ທຳອິດທີ່ເທີອອກມານີ້ເນາະ ຄົນທີ່ເມັນເທີທຸກຄົນນີ້ກໍ ບາງຄົນນີ້ກໍເຫັນວ່າ ໂອ້ຍ ປາກມັນກໍບໍ່ດີ ປາກມັນເຈີ້ ແລ້ວກໍຜິວບໍ່ໄດ້ໃສ ເປັນຄົນຜິວດຳແດ່ ໜ້າຕາກໍບໍ່ໄດ້ລຽວປຽວຂະໜາດທີ່ເປັນດາລາເນາະ ແຕ່ສຸດທ້າຍຄວາມສາມາດ ແລະ ຄວາມໝັ້ນໃຈ ແລະ ຄວາມຮູ້ຂອງເທີກໍສາມາດທຳໃຫ້ເທີໄດ້ເປັນ The Face Thailand ຊີຊັນ 3 ເນາະ. ເພາະສະນັ້ນມື້ນີ້ຈົ່ງໝັ້ນໃຈ ແລະ ໝັ້ນໃຈເຊື່ອໝັ້ນໃນຕົວເອງ. ທຸກໆຄົນເນາະ ມີຄວາມທີ່ສວຍງາມຂອງຕົວເອງຢູ່ແລ້ວ ແຄ່ເຮົາດຶງອອກມາໃຊ້ຢ່າງໝັ້ນໃຈວ່າເຮົາສວຍ ມີຄວາມສຸກ ແລະ ສິ່ງນີ້ເປັນຄວາມສາມາດຂອງເຮົາທີ່ເຮົາທຳໄດ້ ເຮົາສາມາດທຳໄດ້ ແລະ ເຮົາເໝາະສົມຄູ່ຄວນກັບມັນ ແລ້ວເຈົ້າຈະຄູ່ຄວນກັບສິ່ງທີ່ເຈົ້າປາດຖະໜາ ແລະ ຕ້ອງການ.